ມື້ນີ້ບໍ່ມີຫຍັງຫຼາຍ ກໍຊິມາຕອບຄອມເມັນຂອງລາວແດງເນາະ EP 1 ຢູ່ນີ້. ເພິ່ນວ່າໄປຢູ່ເມືອງນອກ ເປັນກຳມະກອນວ່າຊັ້ນ. ມາຕອບຄຳຖາມເຈົ້າເດີ ອັນນ່າ ເຕົ້າອ້ວນ ຄິມ ຈອງອຶນ ລູກລາວແດງ ກິນດີຢູ່ດີເນາະເຈົ້າເນາະ ຜູ້ມີຄວາມຮູ້ເນາະ. ຢາກຕອບເຈົ້າວ່າ ຢູ່ນີ້ຫັ້ນນະ ຊິທຳງານເປັນກຳມະກອນ ຫຼືວ່າຊິເປັນຫຍັງກໍຕາມ ເຂົາມີສິດເທົ່າທຽມກັນໝົດ ທາງດ້ານກົດໝາຍ ທາງດ້ານເຂົ້າເຖິງ ອັນນ່າ ສິດທິຂອງລັດຖະບານ ອີ່ຫຍັງຕ່າງໆ ເຂົາຊ່ອຍໝົດ ທຸກສິ່ງທຸກຢ່າງ ເຂົາເບິ່ງແຍງໝົດ ແລະ ມີກຽດມີສັກສີ ບໍ່ໄດ້ໂກງໃຜກິນ ມືຍາວສາວໄດ້ສາວເອົາ. ຢູ່ນີ້ ເຈົ້າມີແຮງເຮັດວຽກເທົ່າໃດ ເຈົ້າກໍໄດ້ເທົ່ານັ້ນ ເຈົ້າຂະຫຍັນເຈົ້າກໍໄດ້ ແມ້ແຕ່ເຈົ້າຂີ້ຄ້ານນີ້ນະ ເຂົາກໍຍັງໃຫ້ເງິນກິນນະ ຢູ່ນີ້ນະ. ມັນບໍ່ກ່ຽວດອກວ່າຊິທຳງານຫຍັງ ເປັນຫຍັງ ເປັນກຳມະກອນ ຫຼືເປັນອີ່ຫຍັງກໍຕາມ ຢູ່ນີ້ ເຂົາບໍ່ດູຖູກກັນເລື່ອງການເລື່ອງງານ. ຢ່າມາຕອບເຈົ້າເທົ່ານັ້ນ ລູກລາວແດງເລີຍ. ເຈົ້າກໍເກີດໃໝ່ໃຫຍ່ລຸນ ລຸ້ນລາວຄາວດຽວກັບຂ້ອຍ ຫຼືວ່າອາດຈະເປັນລຸ້ນອ້າຍຂ້ອຍກໍຕາມ ເຈົ້າຄວນຊິຮູ້ຕິ ເຈົ້າຊິເບິ່ງ ກໍຄວນເບິ່ງຕິວ່າສະພາບຢູ່ໃນເມືອງລາວມັນເປັນແນວໃດ. ເບິ່ງເອົາຕິ ຊຸມື້ນີ້ນະ ເຂົາເຈົ້າມີສິດມີເສລີພາບບໍ່ ປະຊາຊົນລາວ? ບໍ່ມີ. ຍົກຕົວຢ່າງ ມິສເຕີແຄນ ຫຼືໝໍແຄນ ເຈົ້າເບິ່ງເອົາ ປະຊາຊົນລາວ ມັນບໍ່ມີສິດທິເສລີພາບຢູ່ໃນປະເທດ ດູຖູກດູແຄນກັນ ວ່າຈັ່ງຊັ້ນ. ພໍ່ແມ່ພວກເຈົ້າແຮ່ງອອກມາຈາກປ່າ ອອກມາຈາກຖ້ຳພຸ້ນຕົວະ ມາຂ້າເຈົ້າເອົາຂອງ ປຸ້ນຊາດລາວເຮົາ ຂ້າຄົນລາວເຮົາ ອັນແທ້ໆ ເອົາແກວ ເອົາເຈັກເຂົ້າມາປົກຄອງ ຫຼືວ່າໂຕບໍ່ແມ່ນຄົນລາວ ໂຕແມ່ນ ອັນນ່າ ລູກຊອດແກວບໍ ຫຼືແນວໃດ? ບອກເຮົາມາດູ. ຄັນໂຕເປັນຄົນລາວແທ້ໆ ໂຕຕ້ອງຄິດໄດ້ຄືເຮົານີ້ ເຮົາຄົນລາວແທ້ໆນີ້ ຄິດເອງໄດ້ ບໍ່ມີໃຜມາຈູງເຂົາ ແລະ ບໍ່ມີໃຜມາສອນ ຄິດເອງໄດ້ ເບິ່ງເອົາ ພັນລະນາດ້ວຍຕົນເອງ ປະເທດລາວມັນເປັນແນວໃດ ເຂົ້າໃຈບໍ່? ຢູ່ນີ້ຊິເປັນຫຍັງກໍຕາມ ເຂົາບໍ່ດູຖູກກັນ ມີເງິນໃຊ້ ເຮັດງານດ້ວຍຕົນເອງໄດ້ ບໍ່ໄດ້ໄປຂໍໃຜ ບໍ່ໄດ້ເພິ່ງພາໃຜ ເທົ່ານັ້ນ. ເຂົາເອີ້ນວ່າຄົນສູ້ ຄົນເກັ່ງ ເຂົາບໍ່ຈຳແນກວ່າເຈົ້າເຮັດງານຫຍັງກໍຕາມ ເຈົ້າມີເງິນໃຊ້ແລ້ວ ໂອເຄແລ້ວ ສຸດຍອດແລ້ວ. ບໍ່ຈຳເປັນວ່າຕ້ອງຈົບດັອກເຕີ ຕ້ອງຈົບເອັນຈິເນຍ ຕ້ອງຈົບອັນຫຼາຍໆ ອັນນ່າ ອາຊີບຫັ້ນນະ. ເລືອກເອົາ ເຈົ້າຊິຈົບຫຍັງກໍຕາມ ເຈົ້າບໍ່ຈົບຫຍັງກໍຕາມ ພຽງແຕ່ເຈົ້າເຮັດວຽກໄດ້ ໂອເຄແລ້ວ. ເຈົ້າເຮັດວຽກດ້ວຍຕົນເອງ ເຈົ້າຈ່າຍ ອັນນ່າ ດ້ວຍຕົນເອງ ເຈົ້າບໍ່ໄດ້ໄປຂໍໃຜ ຖືວ່າສຸດຍອດແລ້ວເຈົ້າ. ເອົາເນາະ ເທົ່ານັ້ນເນາະ ຂໍຝາກເທົ່ານັ້ນ. ຢູ່ນີ້ເຂົາບໍ່ຈຳແນກວ່າເຮັດງານຫຍັງເນາະ ລາວແດງ ມຶງຈົ່ງຈຳໄວ້ ຢ່າມາດູຖູກຢູ່ເມືອງນອກນີ້ນະ. ເອົາເນາະ ເທົ່ານັ້ນ.